ສະບາຍດີ, ຂ້າພະເຈົ້າຈະມາແນະນຳວິທີການໂອນເງິນເຂົ້າສູ່ແອັບ WePay ໂດລາເນາະ ເພື່ອເຕີມເງິນເນາະ. ວິທີການໂອນເງິນເນາະ, ທຳອິດໃຫ້ເຂົ້າໄປບ່ອນແອັບ WePay ໂດລາກ່ອນ, ໃຫ້ເຂົ້າໄປບ່ອນແອັບ WePay ໂດລາເນາະ, ແລ້ວຈະເຫັນໜ້າຕ່າງຂອງແອັບແບບນີ້ເນາະ, ແລ້ວໃຫ້ເລື່ອນຂຶ້ນ, ເລື່ອນຂຶ້ນ, ແລ້ວຈະເຫັນເມນູບ່ອນບໍລິການອື່ນໆເນາະ, ແມ່ນໃຫ້ຄລິກເຂົ້າໄປເລີຍບ່ອນດ້ານລຸ່ມເນາະ, ເມນູບໍລິການອື່ນໆ ໃຫ້ຄລິກເຂົ້າໄປ. ແລ້ວຈະເຫັນບ່ອນໜ້າຕ່າງຂອງແອັບແບບນີ້ເນາະ, ໃຫ້ເຂົ້າໄປບ່ອນກ່ຽວກັບ ຫຼືວ່າໂຕ I ເນາະ, ໃຫ້ຄລິກເຂົ້າໄປເລີຍ. ແລ້ວຈະເຫັນເລກບັນຊີຂອງບໍລິສັດເນາະ, ຖ້າວ່າເຮົາມີບັນຊີໃດ ເຮົາກໍໂອນເຂົ້າໄປຕາມເລກບັນຊີນັ້ນເນາະ. ຍົກຕົວຢ່າງ ຂ້າພະເຈົ້າມີເລກບັນຊີທະນາຄານການຄ້າເນາະ, ຂ້າພະເຈົ້າກໍກັອບປີ້ ຫຼືວ່າຄັດລອກເອົາບັນຊີທະນາຄານການຄ້າຂອງບໍລິສັດເນາະ. ວິທີການກັອບປີ້ແມ່ນໃຫ້ຄລິກເຂົ້າໄປບ່ອນສີຟ້າເນາະ, ຄັດລອກ ແຕະເຂົ້າໄປບາດດຽວເນາະ, ແລ້ວຈະເຫັນຄືວ່າກັອບປີ້ສຳເລັດແລ້ວເນາະ. ຫຼັງຈາກນັ້ນໃຫ້ອອກຈາກໂຕນີ້ເນາະ, ໃຫ້ເຂົ້າໄປບ່ອນແອັບ BCL One ເນາະ, ເຂົ້າໄປບ່ອນແອັບ BCL One ແລ້ວ ໃຫ້ເຂົ້າໄປບ່ອນເມນູໂອນເງິນເນາະ, ເມນູໂອນເງິນເນາະ, ບ່ອນແອັບ BCL One ເນາະ, ຄລິກເຂົ້າໄປປຶບ ແລ້ວຈະເຫັນແບບນີ້ເນາະ. ຖ້າວ່າທ່ານຍັງບໍ່ທັນໂອນຈັກເທື່ອເນາະ, ໃຫ້ທ່ານວາງໃສ່ບ່ອນດ້ານບລັອກ, ບ່ອນບລັອກເນາະ, ໃຫ້ທ່ານວາງໃສ່ ແລ້ວເອົາເລກບັນຊີຂອງບໍລິສັດໃສ່. ກໍລະນີຂ້າພະເຈົ້າເນາະ ເຄີຍໂອນແລ້ວເນາະ, ກໍເລີຍມີບັນຊີຂອງບໍລິສັດເນາະ ຢູ່ດ້ານລຸ່ມເນາະ Venture Network ເນາະ, ຂ້າພະເຈົ້າກໍຄລິກເຂົ້າໄປຕາມບັນຊີຂອງບໍລິສັດເນາະ. ຫຼັງຈາກນັ້ນກໍປ້ອນຈຳນວນເງິນທີ່ຈະໂອນໄປເນາະ. ຕົວຢ່າງ ຂ້າພະເຈົ້າຈະໂອນໄປ 10,000 ກີບເນາະ, ໃຫ້ປ້ອນເຂົ້າໄປ 10,000 ກີບເນາະ. ຫຼັງຈາກນັ້ນກໍຄລິກຄຳວ່າຕໍ່ໄປ. ແລ້ວບ່ອນຄຳອະທິບາຍນີ້ສຳຄັນຫຼາຍເນາະ, ໃຫ້ໃສ່ລະຫັດສະມາຊິກເນາະ 25939 ເນາະ, ອັນນີ້ຄືລະຫັດຂອງຂ້າພະເຈົ້າເນາະ 25939 ແລ້ວໃຫ້ຂຽນຊື່ ຢ່າວ່າງແລ້ວຂຽນຊື່ເນາະ. ຂ້າພະເຈົ້າຊື່ ອິບ ສີບຸນເຮືອງເນາະ, ຂ້າພະເຈົ້າຊື່ ອິບ ສີບຸນເຮືອງ. ແລ້ວຫຼັງຈາກນັ້ນໃຫ້ກວດເບິ່ງລະຫັດ ແລະ ຊື່ວ່າຖືກຕ້ອງແທ້ບໍ່ 25939 ເນາະ, ເປັນລະຫັດຂອງຂ້າພະເຈົ້າເນາະ. ຫຼັງຈາກນັ້ນໃຫ້ຄລິກຄຳວ່າຕໍ່ໄປ, ຄລິກຄຳວ່າຕໍ່ໄປແລ້ວຈະເຫັນແບບນີ້ເນາະ. ແລ້ວໃຫ້ຄລິກເຂົ້າໄປບ່ອນໂອນເງິນດ້ານລຸ່ມເນາະ. ເມື່ອເຮົາປ້ອນຂໍ້ມູນລຽບຮ້ອຍແລ້ວເນາະ, ໃຫ້ຄລິກເຂົ້າໄປໂອນເງິນ, ຄລິກເຂົ້າໄປປຶບ ແລ້ວຈະເຫັນແບບນີ້ເນາະ. ແລ້ວຈະເຫັນແບບນີ້ເນາະ. ເມື່ອເຫັນແບບນີ້ແລ້ວໃຫ້ຄລິກຄຳວ່າໂອນເງິນເນາະ, ຄລິກເຂົ້າໄປໂອນເງິນ. ຖືວ່າການໂອນເງິນສຳເລັດແລ້ວເນາະ. ການໂອນເງິນສຳເລັດແລ້ວ ຮອດກໍລະນີນີ້ປຶບເນາະ, ໃຫ້ແຕ່ລະຄົນເນາະ ກັອບປີ້ ຫຼືວ່າໃຫ້ແຕ່ລະຄົນຄັດລອກ ຫຼືວ່າແຄັບຈໍໄວ້ເນາະ, ແຄັບຈໍໄວ້, ແຄັບຈໍໄວ້ປຶບ ຖືວ່າການແຄັບຈໍເນາະ ສຳເລັດເນາະ, ຖືວ່າສຳເລັດການໂອນເງິນ, ເງິນຈະເຂົ້າໃນແອັບຂອງ WePay ເນາະ. ຫຼັງຈາກນັ້ນໃຫ້ເຂົ້າໄປແຈ້ງສັ່ງຊື້ເນາະ. ອັນນີ້ຄືວິທີການໂອນເງິນເນາະ, ຖືວ່າສຳເລັດແລ້ວເນາະ. ຫຼັງຈາກນັ້ນກໍແຄັບຈໍເອົາໃບບິນໄວ້ເນາະ ເພື່ອເຂົ້າສູ່ລະບົບ. ຫຼັງຈາກນັ້ນກໍໄປແຈ້ງສັ່ງຊື້ເນາະ. ອັນນີ້ຄືວິທີການໂອນເງິນເນາະ, ສຳເລັດແລ້ວເນາະ. ໃຫ້ເຂົ້າໄປບ່ອນແອັບ WePay ໂດລາເນາະ. ຫຼັງຈາກໂອນເງິນສຳເລັດແລ້ວເນາະ, ໃຫ້ເຂົ້າໄປບ່ອນແອັບ WePay ໂດລາ. ເຂົ້າໄປຕາມແອັບ WePay ໂດລາເນາະ, ໃຫ້ເຂົ້າໄປບ່ອນນີ້ເນາະ, ແລ້ວຈະເຫັນແບບນີ້ເນາະ, ໃຫ້ເຂົ້າໄປບ່ອນແຈ້ງສັ່ງຊື້ພອຍ, ໃຫ້ເຂົ້າໄປບ່ອນແຈ້ງສັ່ງຊື້ພອຍເນາະ, ຄລິກເຂົ້າໄປປຶບ ແລ້ວໃຫ້ປ້ອນຈຳນວນພອຍທີ່ຈະໂອນໄປເມື່ອກີ້ເນາະ 10,000 ກີບ, 10,000 ກີບ ແລ້ວເລືອກທະນາຄານການຄ້າເນາະ, ຄລິກເຂົ້າໄປປຶບ ຕົກລົງ. ແລ້ວເອົາໃບບິນທີ່ໂອນໄປເມື່ອກີ້ເນາະ ວາງໃສ່ ໃບບິນເມື່ອກີ້ເນາະ ແລ້ວກໍວາງໃສ່. ເມື່ອວາງໃສ່ຄົບແລ້ວເນາະ ໃຫ້ເລື່ອນຂຶ້ນ ແລ້ວຄລິກເຂົ້າໄປບ່ອນແຈ້ງສັ່ງຊື້, ຄລິກເຂົ້າໄປປຶບ ຕົກລົງ ແຈ້ງສັ່ງຊື້. ຫຼັງຈາກນັ້ນການແຈ້ງສັ່ງຊື້ພອຍສຳເລັດເນາະ, ໃຫ້ກັບໄປບ່ອນໜ້າຫຼັກເນາະ ແລ້ວເລື່ອນຂຶ້ນ ແລ້ວຈັກໜ້ອຍຈະເຫັນເງິນເຂົ້າບ່ອນ WePoint ເນາະ. ອັນນີ້ຄືວິທີການໂອນເງິນເນາະ ເຂົ້າສູ່ແອັບເນາະ. ຫຼັງຈາກນັ້ນກໍສາມາດປ່ຽນເປັນເງິນເຕີມ ແລ້ວກໍເຕີມໄດ້ເນາະ. ໂອເຄ ສຳລັບການເຕີມເງິນເນາະ ຖືວ່າການໂອນເຂົ້າເລກບັນຊີຂອງບໍລິສັດເນາະ ໝົດພຽງສ່ຳນີ້ເນາະ. ສຳລັບວິທີການໂອນເງິນ ຖ້າວ່າບໍ່ເຂົ້າໃຈບ່ອນໃດກໍສາມາດຖາມໄດ້ເນາະ, ເຊິ່ງຂ້າພະເຈົ້າຈະຝາກເບີວັອດແອັບເນາະ ໄວ້ໃຕ້ຄລິບວິດີໂອນີ້ເນາະ. ຖ້າວ່າບໍ່ເຂົ້າໃຈກໍສາມາດຕິດຕໍ່ຫາຜູ້ທີ່ແນະນຳ ຫຼື ຫາຂ້າພະເຈົ້າໄດ້ເນາະ. ຂໍຂອບໃຈຫຼາຍໆເນາະ ທີ່ຕິດຕາມຮັບຟັງເນາະ.